ວັນທີ 31 ທັນວາ 2025 ຜ່ານມາ, ທ່ານ ເດັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ເດີນທາງເຮັດວຽກຢູ່ແຂວງສາລະວັນ ເພື່ອຕິດຕາມ ແລະ ຊຸກຍູ້ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເຂດບ້ານບົວລະພາ ຫາບ້ານຕານປ່ຽວ ໂດຍການຕ້ອນຮັບ ແລະ ນຳພາຂອງທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງ, ທ່ານ ປະເດີມພອນ ສົນທານີ ປະທານຄະນະກຳມະການປົກຄອງແຂວງ ພ້ອມຄະນະ, ມີບັນດາການນຳຂອງແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ການນຳຂອງເມືອງ, ພາກສ່ວນທີ່ກ່ຽວຂ້ອງ ແລະ ບັນດານັກທຸລະກິດເຂົ້າຮ່ວມ. ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2015 ຫາວັນທີ 19 ມັງກອນ 2017. ຂົວດັ່ງກ່າວມີລວງຍາວ 210 ແມັດ, ລວງກວ້າງ ລວມທັງທາງຍ່າງສອງຟາກຂ້າງ 12 ແມັດກວ່າ, ລວງຍາວທາງເຂົ້າອອກຂົວ 2,500 ແມັດ, ຈັດຕັ້ງປະຕິບັດສຳເລັດໄດ້ 56 ກວ່າສ່ວນຮ້ອຍ. ສຳລັບວຽກງານທີ່ຍັງຄົງຄ້າງ 43 ກວ່າສ່ວນຮ້ອຍ, ເຮັດໃຫ້ການຈັດຕັ້ງປະຕິບັດໂຄງການມີຄວາມຫຼ້າຊ້າແກ່ຍາວຈົນມາເຖິງປັດຈຸບັນ. ສຳລັບວຽກທີ່ຈະສືບຕໍ່ດຳເນີນການກໍ່ສ້າງໃຫ້ສຳເລັດມີຄື ກໍ່ສ້າງເສັ້ນທາງປູຢາງສອງຊັ້ນ ເຂົ້າອອກຂົວ ລວງຍາວ 2,500 ແມັດ, ລວງກວ້າງ 7 ແມັດ, ເທເບຕົງໜ້າຂົວ, ຕິດຕັ້ງຮາວພະນັກຂົວ, ວຽກງານລະບາຍນ້ຳ, ວຽກປ້ອງກັນກັນເຈື່ອນ, ວຽກອົງປະກອບຂອບທາງ ແລະ ວຽກເພີ່ມອື່ນໆ. ມູນຄ່າການກໍ່ສ້າງໃນໜ້າວຽກສືບຕໍ່ 34 ຕື້ກວ່າກີບ. ໃນໂອກາດນີ້ ທ່ານ ເດັກໄລ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄຳເຫັນ ແລະ ຊີ້ນຳໃຫ້ອົງການປົກຄອງແຂວງສາລະວັນ ເອົາໃຈໃສ່ທຸ່ມເທທຸກກຳລັງແຮງທີ່ມີ ເງື່ອນໄຂເພື່ອສືບຕໍ່ດຳເນີນການກໍ່ສ້າງຂົວດັ່ງກ່າວໃຫ້ສຳເລັດຕາມແບບໂຄງສ້າງ, ທັງມີຄວາມເຊື່ອໝັ້ນໃນດ້ານວິຊາສະເພາະທີ່ຄັດເລືອກເອົາບໍລິສັດທີ່ມີມາດຖານເງື່ອນໄຂຄົບຖ້ວນ ເພື່ອຫຼີກລ່ຽງຂໍ້ຫຍຸ້ງຍາກຕ່າງໆໃນການຈັດຕັ້ງປະຕິບັດ. ພ້ອມນັ້ນ, ອົງການປົກຄອງແຂວງຕ້ອງໄດ້ສຸມໃສ່ຊຸກຍູ້ຢ່າງແຂງແຮງ ເພື່ອເຮັດໃຫ້ການດຳເນີນການກໍ່ສ້າງຂົວແຫ່ງນີ້ລຸລ່ວງໄປດ້ວຍດີ ແລະ ຄາດວ່າຈະໃຫ້ສຳເລັດໃນປີ 2026 ນີ້. ສ່ວນວຽກງານທີ່ຍັງປະສົບຄວາມຫຍຸ້ງຍາກ ໃຫ້ລາຍງານ ແລະ ປຶກສາຫາລືພາກສ່ວນທີ່ກ່ຽວຂ້ອງ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ເພື່ອຫາວິທີທາງແກ້ໄຂຮ່ວມກັນ ເຮັດໃຫ້ວຽກງານສຳເລັດໄປດ້ວຍດີ.